ສະບາຍດີ, ມື້ນີ້ເຮົາມາເບິ່ງກະບອງເພັດເນາະ, ຄືມັນຂຶ້ນຮາກແລ້ວນີ້ ເຮົາກໍຈະໄປປູກເນາະ ອີກຈັກໜ້ອຍເນາະ. ນີ້ເນາະ ນີ້ ຂຶ້ນສີ່ບ່ອນເລີຍ ໜຶ່ງ ສອງ ສາມ ສີ່ ແມ່ນລະ ຂຶ້ນສີ່ບ່ອນເລີຍເນາະ. ສຳລັບຄລິບນີ້ເນາະ ກະໝົດເທົ່ານີ້ເນາະ. ຄລິບນີ້ກະຄົນເບິ່ງຮອດ 20 ຄົນເນາະ, ເອົາຈັ່ງຊີ້ 20 ຄົນເບິ່ງ ຮອດ 20 ຄົນ ຫຼືວ່າກາຍ 20 ຄົນກະຢ່າເນາະ, ເຮົາຊິມາສອນນ້ຳຢາເຮັດແບບ ນ້ຳຢາເຮັດອັນແບບໃຫ້ກະບອງເພັດນີ້ນະ ແຕກງອກໄວເນາະ. ໂອເຄ ແລ້ວກະເຮົາໄປເບິ່ງອີກອັນໜຶ່ງຊະເນາະ, ຍັງບໍ່ເບິດເທື່ອເນາະ. ໂອເຄ ນີ້ ຍ່າງມາກະເຫັນອີກແລ້ວກະບອງເພັດ ໂຕນ້ອຍໆໜຶ່ງ ແບບນ້ອຍໆເນາະ, ຮາກຄືປົ່ງໃໝ່. ດຽວໂຟກັສແດ່ ກ້ອງກະໄດ້. ຮາກເນາະ ປົ່ງໃໝ່ ຮາກປົ່ງໃໝ່ ຢູ່ນີ້ກະປົ່ງໃໝ່ ປົ່ງ ຢູ່ລຸ່ມກະປົ່ງເນາະ. ໂອເຄ ມັນມີອີກໂຕໜຶ່ງເນາະ ທີ່ເຮົາປູກເນາະ, ມັນຂຶ້ນດອກແລ້ວເນາະ. ຊິພາໄປເບິ່ງ ມັນຢູ່ກ້ອງ ມັນຢູ່ກ້ອງນີ້ ເຫັນບໍ່? ມັນຂຶ້ນຢູ່ຫົວນະ ເຫັນບໍ່? ຫັ້ນແຫຼະເນາະ ກະບອງເພັດນະ ມັນຂຶ້ນຢູ່ຫົວ. ແລ້ວກະນີ້ເນາະ ກະຊິເປັນພວກແບບນ້ຳຢາເຮັດພວກກະບອງເພັດແບບໃຫ້ມັນແຕກອີ່ຫຍັງໄວໆເນາະ. ສຳລັບຄລິບນີ້ຂໍລາໄປກ່ອນເນາະ ບາຍ.